ຢ່າໃຫ້ໃຜມາຢຽບຝັນຂອງທ່ານ. ການຕັ້ງເປົ້າໝາຍວິໄສທັດ ຫຼືວ່າການຕັ້ງເປົ້າໝາຍຕະຫຼອດຊີວິດ. ຖ້າຫາກທ່ານຢາກຈະສຳເລັດ ແລະ ກ້າວໜ້າໃນຊີວິດແບບຢັ້ງຢືນນັ້ນ, ກ່ອນອື່ນໝົດທ່ານຕ້ອງມີເປົ້າໝາຍໃນຊີວິດ ຫຼືວ່າເປົ້າໝາຍວິໄສທັດຂອງທ່ານ. ເຊິ່ງວ່າການຕັ້ງເປົ້າໝາຍຕະຫຼອດຊີວິດ ຫຼືການຕັ້ງເປົ້າໝາຍວິໄສທັດນີ້ ທ່ານຕ້ອງອີງໃສ່ສີ່ຢ່າງ, ນັ້ນກໍຄື ໜຶ່ງ ທ່ານຕ້ອງຕັ້ງເປົ້າໝາຍໃນສິ່ງທີ່ທ່ານຮັກທີ່ສຸດ, ເລືອກເອົາພຽງແຕ່ໜຶ່ງຢ່າງເທົ່ານັ້ນ. ສອງ ທ່ານຕ້ອງຕັ້ງເປົ້າໝາຍໃນສິ່ງທີ່ທ່ານຖະໜັດທີ່ສຸດ, ໝາຍຄວາມວ່າສິ່ງທີ່ທ່ານເກັ່ງ, ເຮັດໄດ້ດີ ແລະ ຄົນອື່ນບໍ່ສາມາດຮຽນແບບທ່ານໄດ້. ອັນທີສາມ ທ່ານຕ້ອງຕັ້ງເປົ້າໝາຍຕະຫຼອດຊີວິດອີງໃສ່ສິ່ງທີ່ຫາລາຍໄດ້. ຖ້າຫາກທ່ານເຮັດສິ່ງໃດແລ້ວມັນໄດ້ລາຍໄດ້ ຈຸນເຈືອຄອບຄົວ, ຈຸນເຈືອອົງກອນຂອງທ່ານແລ້ວ, ຕ້ອງເຮັດສິ່ງນັ້ນ. ແລະ ອັນທີສີ່ກໍຄື ທ່ານຕ້ອງຕັ້ງເປົ້າໝາຍທີ່ສາມາດຕອບໂຈດ, ແກ້ໄຂບັນຫາ ແລະ ສ້າງຄຸນຄ່າໃຫ້ແກ່ສັງຄົມໄດ້. ສຳລັບເປົ້າໝາຍຕະຫຼອດຊີວິດຂອງຄູເສັງນັ້ນກໍຄື ຄູເສັງເກີດມາແມ່ນເພື່ອສ້າງຄົນສ້າງປະເທດ, ພັດທະນາເດັກ, ພັດທະນາປະເທດ. ຄູເສັງຈະເຮັດທຸກສິ່ງທຸກຢ່າງ, ບໍ່ວ່າຈະເປັນພັດທະນາຕົນເອງ, ພັດທະນາທັກສະ, ພັດທະນາຄວາມຮູ້, ພັດທະນາສະກິວຕ່າງໆ ເພື່ອໃຫ້ສາມາດພັດທະນາການສຶກສາສຳລັບເດັກໃຫ້ໄດ້. ນີ້ກໍຄືເປົ້າໝາຍຕະຫຼອດໄລຍະຊີວິດຂອງຄູເສັງນັ້ນເອງ. ກ່ອນອື່ນໝົດ, ທ່ານຕ້ອງຊອກຫາເປົ້າໝາຍຕະຫຼອດຊີວິດຂອງທ່ານໃຫ້ພົບ, ແລ້ວທ່ານຈະສຳເລັດແບບຢັ້ງຢືນ. ຂໍຂອບໃຈ.